າຍງານພິເສດ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ລາຍລະອຽດໃຫ້ເບິ່ງນຳ. ທ້າວດອນ ປະຊາຊົນບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ຄັ້ງນີ້ແມ່ນເປັນຄັ້ງທຳອິດຂອງຕົນທີ່ໄດ້ມີໂອກາດປ່ອນບັດເລືອກຕັ້ງ, ເຊິ່ງຕົນເອງມີຄວາມຮູ້ສຶກພາກພູມໃຈ ແລະ ດີໃຈທີ່ໄດ້ມາໃຊ້ສິດປະຊາທິປະໄຕຂອງຕົນ, ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຕະຖານເງື່ອນໄຂຄົບຖ້ວນ, ກ້າເວົ້າ, ກ້າສະເໜີ, ຊື່ສັດບໍລິສຸດ ແລະ ຫວັງວ່າ ຜູ້ທີ່ຕົນເອງເລືອກຈະເປັນຕົວແທນຂອງປະຊາຊົນລາວບັນດາເຜົ່າ, ກໍຄືລົງໃກ້ຊິດຕິດແທດກັບປະຊາຊົນ ເພື່ອນຳເອົາຄຳຄິດຄຳເຫັນ, ຄຳສະເໜີຂອງປະຊາຊົນ, ກໍຄືບັນຫາຕ່າງໆທີ່ປະຊາຊົນໃຫ້ຄວາມສົນໃຈ, ເປັນຕົ້ນບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ນຳໄປສະເໜີຕໍ່ສະພາແຫ່ງຊາດ ເພື່ອກ້າວໄປສູ່ການປັບປຸງແກ້ໄຂໃຫ້ເປັນຮູບປະທຳ, ແນໃສ່ປະກອບສ່ວນພັດທະນາປະເທດຊາດໃຫ້ຈະເລີນກ້າວໜ້າ ແລະ ຮຸ່ງເຮືອງສີວິໄລ. ມື້ນີ້ກໍຮູ້ສຶກດີໃຈຫຼາຍທີ່ໄດ້ມາປ່ອນບັດເລືອກຕັ້ງເປັນຄັ້ງທຳອິດ. ໄດ້ຜ່ານການມີອາຈານນຳ, ອາຈານເພິ່ນໄດ້ເອີ້ນລວມໂດຍ ເບິ່ງນຳເຟສ ນຳຂ່າວສານຕ່າງໆ ໂດຍເຂົ້າໃຈ ເພາະວ່າເພິ່ນກໍມີລາຍລະອຽດໃຫ້ເບິ່ງນຳ. ຕົວແທນຂອງປະເທດທີ່ ເພາະວ່າເຮົາກໍໄດ້ອຸດສ່າເລືອກເພິ່ນແລ້ວ ໂດຍຢາກໃຫ້ເພິ່ນເຮັດຕາມທີ່ເພິ່ນ ຢາກໃຫ້ເພິ່ນເປັນຕົວແທນນຳພາປະຊາຊົນພັດທະນາປະເທດຊາດ. ພ້ອມນີ້ລາວຍັງຝາກເຖິງບັນດາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ຮັບການເລືອກຕັ້ງ, ຈົ່ງສືບຕໍ່ແກ້ໄຂບັນຫາເສັ້ນທາງ, ບູລະນະສະຖານທີ່ທ່ອງທ່ຽວຕ່າງໆ, ສືບຕໍ່ແກ້ໄຂບັນຫາປາກທ້ອງ, ບັນຫາລາຄາສິນຄ້າ ແລະ ອື່ນໆ ຊ່ວຍປະຊາຊົນ.